ສະບາຍດີທ່ານຜູ້ຊົມ, ມື້ນີ້ຈານຈະມາຕອບຕາມຄອມເມັນຂອງທ່ານຜູ້ຊົມທ່ານໜຶ່ງທີ່ໄດ້ຖາມໄປວ່າ ເປັນຫຍັງເອກະສານຂອງເຮົານະ ເວລາກັອບປີ້ແລ້ວໄປເປີດກັບເຄື່ອງອື່ນມັນຈຶ່ງແຕກ ທັງໆທີ່ເອກະສານ ຫຼືວ່າໄຟລ໌ຕົ້ນສະບັບເຮົາໄດ້ພິມ ຫຼືວ່າກຳນົດໃຫ້ເປັນຟອນເພັດສະຫຼະໂອທີຢ່າງດີນະ, ແຕ່ເມື່ອກັອບປີ້ ຫຼືນຳໄປເປີດກັບເຄື່ອງອື່ນແລ້ວ ມັນຈຶ່ງແຕກໝົດ ຈົນຕ້ອງໄດ້ແປງໃໝ່ ເຊິ່ງເຮັດໃຫ້ເສຍເວລານະ. ດັ່ງນັ້ນ ວິທີແກ້ໄຂກ່ຽວກັບເອກະສານແຕກນະ ເຊິ່ງມັນກໍມີຢູ່ຫຼາຍສາເຫດ. ດັ່ງນັ້ນ ເອກະສານຕົ້ນແບບທີ່ເພິ່ນສົ່ງມານະ ເຮົາຈະເຂົ້າໄປເບິ່ງວ່າມັນເປັນແນວໃດ ຄືຕົວນີ້ນະ ນີ້ເຫັນບໍ່ ແຕກໝົດນະ, ມັນຈະເປັນຕົວນ້ອຍຕົວໃຫຍ່ຫຍັງປົນກັນໄປ ເຫັນບໍ່? ມີຕົວໃຫຍ່ຕົວນ້ອຍແດ່ ເປັນຟອນທີ່ບໍ່ງາມນະ, ແບບນີ້ນີ້ກໍຕ້ອງໄດ້ແປງໃໝ່ນະ ເສຍເວລາ ເຫັນບໍ່? ນີ້ ເຊິ່ງເອກະສານທີ່ເວລາເອົາໄປເປີດກັບເຄື່ອງອື່ນແລ້ວມັນແຕກແບບນີ້ ມັນກໍມີຢູ່ສອງສາເຫດຫຼັກໆ ກໍຄື ໜຶ່ງລະແມ່ນເຄື່ອງທີ່ເຮົາເອົາໄປເປີດນັ້ນ ມັນບໍ່ມີຟອນເພັດສະຫຼະໂອທີນະ, ມັນກໍຈຶ່ງເກີດມາ ຫຼືວ່າໂອໂຕ້ໃຫ້ມາເປັນຟອນດອກຈຳປາແບບນີ້ ຫຼືວ່າມີຟອນເພັດສະຫຼະຢູ່ ແຕ່ບໍ່ໄດ້ຕັ້ງໃຫ້ເປັນຟອນຕົ້ນແບບ ຫຼືວ່າບໍ່ໄດ້ກຳນົດໃຫ້ເປັນຄ່າດີໂຟລເນາະ, ແລ້ວເວລານຳໄປເປີດມັນຈຶ່ງແຕກແບບນີ້. ດັ່ງນັ້ນວິທີແກ້ໄຂເນາະ ເຮົາຈະກຳນົດ ຫຼືວ່າຕັ້ງຄ່າ ຫຼືວ່າບັນທຶກແນວໃດ ເພື່ອໃຫ້ເວລາທີ່ນຳເອກະສານຕົວນີ້ໄປເປີດກັບຄອມພິວເຕີເຄື່ອງອື່ນ ມັນຈຶ່ງຮັກສາຮູບແບບເດີມເນາະ, ເອີ້ນວ່າຮັກສາຟອນເດີມເນາະ, ບໍ່ໃຫ້ແຕກ ບໍ່ໃຫ້ມີການຜິດພ້ຽນເນາະ. ແລະ ວິທີການແກ້ໄຂກໍຄືເຮົາຕ້ອງໄດ້ກຳນົດ ໝາຍຄວາມວ່າເຮົາຕ້ອງໄດ້ຝັງຟອນຕົ້ນແບບຕົວນີ້ໄປພ້ອມເນາະ. ກ່ອນອື່ນເນາະ ເຮົາຕ້ອງທຳການແປງ ຫຼືວ່າແກ້ໄຂເອກະສານຕົວນີ້ກ່ອນ ແລ້ວເຮົາຈຶ່ງບັນທຶກໃໝ່ເນາະ. ເຮົາຈະຄອນໂທຣນເອ ຫຼືວ່າເລືອກທັງໝົດເນາະ, ມັນຈະມີຈັກໜ້າກໍຢ່າ ຄອນໂທຣນເອ ແລ້ວເຮົາຈະເຂົ້າຫາຟອນເພັດສະຫຼະໂອທີນະ, ເຮົາຈະຕັ້ງຄ່າໃຫ້ເປັນຟອນເພັດສະຫຼະໂອທີກ່ອນນະ. ຫຼັງຈາກນັ້ນເຮົາກໍເຂົ້າໄປບັນທຶກນະ, ເຮົາກໍເຂົ້າໄປທີ່ໄຟລ໌ ແລ້ວກໍເຊຟແອສ ແລ້ວກໍຊອກບ່ອນເກັບມ້ຽນເນາະ. ຕົວຢ່າງໃນນີ້ອາຈານຈະເກັບມ້ຽນທີ່ເດັສທັອບນະ ນີ້ນະ. ໂດຍທົ່ວໄປແລ້ວເວລາທີ່ເຮົາບັນທຶກ ເຮົາກໍມີແຕ່ພິມຊື່ເນາະ, ພິມຊື່ແລ້ວກໍກົດເຊຟໄປເລີຍແບບນີ້. ເຮົາກໍມີແຕ່ພິມຊື່ແລ້ວກໍບັນທຶກໄປເລີຍ ຫຼືວ່າກົດເອັນເຕີທີ່ແປ້ນພິມໄປເລີຍເນາະ. ເຮົາບັນທຶກແບບນີ້ ເວລາໄປເປີດກັບເຄື່ອງອື່ນມັນຈຶ່ງແຕກເນາະ. ຖ້າບໍ່ຢາກໃຫ້ເອົາໄປເປີດກັບເຄື່ອງອື່ນແລ້ວແຕກອີກ, ວິທີແກ້ງ່າຍໆເນາະ ກໍຄືເຮົາຢ່າຟ້າວເຊຟເທື່ອ, ເຮົາຕ້ອງເຂົ້າມາທີ່ບ່ອນທີ່ທູນຕົວນີ້ນະ, ບ່ອນຢູ່ຂ້າງໆຂອງປຸ່ມເຊຟຕົວນີ້ນະ, ນີ້ ເຂົ້າຕົວນີ້ ແລ້ວກໍມາຫາຄຳວ່າເຊຟອອບຊັນຕົວນີ້ນະ. ເຮົາຈະໄປຫາຄຳນີ້ກ່ອນນະ, ມັນຈະມາສູ່ໜ້າເຊຟອອບຊັນຕົວນີ້ ແລ້ວໃຫ້ເລື່ອນເມົາສ໌ລົງມານະ, ມາຊອກຫາແຖວຄຳວ່າ Preserve Fidelity when sharing this document ຄືຕົວນີ້ນະ. ເຮົາຈະມາຫາບ່ອນນີ້ນະ ແລ້ວໃຫ້ມາຄລິກໝາຍຖືກໃສ່ບ່ອນນີ້ Embed font in the file. ເຮົາຈະຄລິກໝາຍຖືກໃສ່ນະ Embed font in the file ໝາຍຄວາມວ່າໃຫ້ມັນຝັງຟອນເພັດສະຫຼະໂອທີຕົວນີ້ໄປນຳເອກະສານຕົວນີ້ນະ. ເມື່ອນຳໄປເປີດກັບເຄື່ອງອື່ນ ເຖິງຈະມີຟອນນີ້ຫຼືບໍ່ມີ ກໍໃຫ້ມັນຮັກສາຮູບແບບເດີມ. ໝາຍຄວາມວ່າເຮົາຈະຝັງຟອນເພັດສະຫຼະໂອທີ ຟອນຕົ້ນແບບຕົວນີ້ໄປນຳນະ. ຫຼັງຈາກທີ່ເຮົາຄລິກໝາຍຖືກໃສ່ແລ້ວ ເຮົາກໍມາຕິກໂອເຄ. ຫຼັງຈາກນັ້ນເຮົາຈຶ່ງມາກົດປຸ່ມເຊຟທີຫຼັງນະ. ເຮົາກໍມາກົດປຸ່ມເຊຟຕົວນີ້ນະ. ອັນນີ້ອາຈານຈະປ່ຽນຊື່ນະ. ແລ້ວກໍກົດເຊບໄປ. ຕອນນີ້ເຮົາຕັ້ງຄ່າໄດ້ແລ້ວເນາະ. ນີ້ ເຮົາກໍອອກໄປເນາະ. ບາດນີ້ນີ້ເຮົາມາເປີດກັບເຄື່ອງອື່ນ. ສົມມຸດວ່າເຮົານຳໄຟລ໌ຕົວນີ້ເຊບໃສ່ USB ຫຼືວ່າຈະສົ່ງທາງອີເມວກໍຢ່າເນາະ. ນຳໄປເປີດກັບຄອມພິວເຕີເຄື່ອງອື່ນ. ເມື່ອນຳມາເປີດກັບຄອມພິວເຕີເຄື່ອງອື່ນນະ ບາດນີ້ເຮົາຈະລອງຄລິກເຂົ້າໄປເບິ່ງວ່າມັນຈະແຕກຄືກັບກ່ອນໜ້ານີ້ບໍ່ເນາະ. ຄລິກເຂົ້າໄປເລີຍ. ເຫັນບໍ່? ແນ່ ເມື່ອນຳໄປເປີດກັບເຄື່ອງອື່ນ ມັນກໍຮັກສາຮູບແບບເດີມນະ ຈະບໍ່ແຕກລະ ບໍ່ໄດ້ແປງລະນະ ທຸກຢ່າງປົກກະຕິ ບໍ່ມີຜິດພ້ຽນເລີຍນະ. ໂອເຄ ນີ້ຖືວ່າເປັນການແກ້ໄຂ ຫຼືວ່າການບັນທຶກ ວິທີການບັນທຶກເພື່ອບໍ່ໃຫ້ເອກະສານແຕກ ເວລາທີ່ເອົາໄປເປີດກັບຄອມພິວເຕີເຄື່ອງອື່ນນະ ກໍຈະມີວິທີການແກ້ໄຂເທົ່ານີ້ເນາະ. ຢ່າລືມກົດໄລ ແລ້ວກໍກົດຕິດຕາມຊ່ອງນີ້ເດີເນາະ. ຂໍຂອບໃຈ. ຖ້າຫາກວ່າມີຫຍັງກໍຄອມເມັນເຂົ້າມາຕື່ມເນາະ. ຂໍຂອບໃຈ.